ຫຼັງຈາກດອງຄລິບໄວ້ດົນກໍບໍ່ຮູ້ຈະເອົາຄລິບໃດລົງກ່ອນ ຕັດສິນໃຈບໍ່ໄດ້ທຸກຄົນ. ຊັ້ນເອົາເປັນວ່າຂໍເລີ່ມຈາກຄລິບມື້ນີ້ເລີຍຊະເນາະ. ແຕ່ລະເທື່ອກໍຖ່າຍຢູ່ທຸກຄົນ ອັດໄວ້ ຖ່າຍໄວ້ ແຕ່ບໍ່ມີເວລາມາຕັດມາຕໍ່ມາອັບຫັ້ນນະເນາະ ກໍຊິເປັນມິດໆໄປແດ່ແມ່ນບໍ່. ເລີ່ມຈາກມື້ນີ້ເລີຍຊະ. ມື້ນີ້ມາສວນຄືເກົ່າທຸກຄົນ ມາຕັດຕອງເນາະ. ໂຕນີ້ຈະບໍ່ໄດ້ຕັດໄປຂາຍເດີທຸກຄົນເດີ ໂຕນີ້ນະ ເຮົາຈະໄວ້ໃຊ້ເອງເນາະ. ເຮັດຜັກຂວັນ ແລ້ວກະເຮັດໝາກເບັງ ແລ້ວກະເຮັດສິ່ງທີ່ເຮົາຢາກເຮັດເນາະ. ພັບຫັ້ນພັບນີ້ ແລ້ວກະຫໍ່ຂະໜົມອີ່ຫຍັງປະມານນີ້ທຸກຄົນ. ຕັດເອງເດ້ ແມ່ບໍ່ໄດ້ຊ່ອຍເລີຍໂຕນີ້ເນາະ. ແລ້ວກໍແມ່ບອກວ່າໄປຫັກເອົາໜໍ່ໄມ້ເດີ ໜໍ່ໄມ້ໜໍ່ບັກໃຫຍ່ວ່າຊັ້ນເດ. ແມ່ນແຫຼະ ໜໍ່ນີ້ທຸກຄົນ ກະໝຸນເອົາກ້ອງເອົາຫຍັງເຂົ້າມາເລີຍທຸກຄົນ. ຫັກກະ ໂອ້ ຕັງຕຸບໜຶ່ງທຸກຄົນ. ເອົາມີດຟັນໆໄປກ່ອນເນາະ ຫັກອອກມາແມ. ຂ້ອຍເຫັນເຂົາເຈົ້າເຮັດອັນ ອົ່ວໜໍ່ ໜໍ່ອົ່ວຊີ້ຫັ້ນນະເນາະ ແບບເອົາອາໄຫຼ່ທຳໄມຍັດໃສ່ເຂົ້າໃນຫັ້ນນະເນາະ ຍັດໃສ່ເຂົ້າໃນໜໍ່ໄມ້ຫັ້ນນະ ຕັ້ງຈົ່ງໄວ້ເດ້ທຸກຄົນ. ມາແມ່ກໍນັ່ງຢູ່ນີ້ຖ້າແລ້ວທຸກຄົນ ແມ່ຂຶ້ນມາກ່ອນ. ເມື່ອກີ້ເຫັນບໍ່ທຸກຄົນ ກົກມະຂາມແມ່ນ້ອຍນະ ເປັນດອກແລ້ວ. ມື້ໜ້າຊິມາຣີວິວທຸກຄົນ ເພາະວ່າຄລິບຍາວແຮງ ຫຼາຍແຮງ ເອົາເປັນວ່າແຕ່ລະມື້ລະມື້ໄປຊະເນາະ. ແລ້ວກະດອກມະຂາມໃຫຍ່ໂຕນີ້ນະ ກໍເຮັດໃຫ້ຊື່ນໃຈຢູ່ ແຕ່ບໍ່ຮູ້ວ່າມັນຊິຈັບຫຼືບໍ່ເນາະ ບົ້ງຊິບໍ່ມາທຳລາຍກ່ອນບໍ່ຊີ້ນະ. ອັນນີ້ກໍເປັນອາຫານນ້ອງເປັດນ້ອງໄກ່ ໄປຕ້ອນເພິ່ນ ມີຜັກບົ້ງ ມີຫຍວກກ້ວຍ ມີໝາກກ້ວຍ ຫຍັງນານາປະການທຸກຄົນ. ແຕ່ວ່າໄຮໄລຢູ່ບ່ອນນີ້ທຸກຄົນ ນີ້ຄືເຕົາຖ່ານເຮົາເດີທຸກຄົນ. ເຕົາຖ່ານໂຕນີ້ເປັນເຜົາຮອບທຳອິດທຸກຄົນ ສະຫຼອງເຕົາຖ່ານເລີຍເນາະ. ມາກໍເຫັນພໍ່ຂົນຟືນອີ່ຫຍັງໃສ່ເນາະ ໄມ້ຂາມລ້ວນທຸກຄົນ ໄມ້ຂາມ 100% ດັງດີ ດັງດີທຸກຄົນເນາະ. ຈະເປັນຄລິບສະຫຼອງເຕົາຖ່ານ ແຕ່ບໍ່ຮູ້ວ່າຊິເຕັມເຕົາຫຼືບໍ່ເນາະ. ເພິ່ນວ່າອັນໃສ່ໄປໃສ່ມາຄືແບບ ຄືຊິບໍ່ເຕັມນີ້ເນາະ ແຕ່ວ່າມັນກໍຫຼາຍໄດ໋ ຟືນນີ້ນະ ກໍເກືອບບໍ່ໄດ້ເຜົາແຫຼະທຸກຄົນເນາະ. ແຕ່ຊິບໍ່ຂໍເວົ້າຄລິບນີ້ ຊິໄປເວົ້າຢູ່ຄລິບຕໍ່ໄປເດີ ເພາະມັນຍາວແຮງຫັ້ນນະເນາະ. ມາເບິ່ງພໍ່ຂົນນີ້ ບາດ ທຸກຄົນ ເຜົາຖ່ານນີ້ນະ ຂ້ອຍວ່າຖ່ານທີ່ເຮົາໃຊ້ລາຄາດຽວນີ້ແບບ ບາງຄົນກໍວ່າແພງອີ່ຫຍັງເນາະ ແຕ່ແບບມັນບໍ່ໄດ້ແພງເລີຍໃດ໋. ມັນແບບເຮັດຍາກ ມັນໄດ້ໃຊ້ພະລັງ ມັນຍົກໜັກ ແລ້ວກໍມີຄວາມສ່ຽງທັບຕີນທັບມືອາໄຫຼ່ນານາປະການ ເຮົາອົດເບິ່ງບໍ່ໄດ້ເນາະ ເຮົາກໍເລີຍໜີໄປຊະເນາະ. ດີໂຕນທຸກຄົນເນາະ ແບບວ່າ ຂ້ອຍເຄີຍ ຂ້ອຍເລົ່າກ່ອນເດີ ຂ້ອຍເຄີຍເອົາຖ່ານອອກຊ່ອຍເນາະ ກໍບໍ່ໄດ້ເຜົາຂາຍຫຍັງດອກ ອັນໄມ້ສວນເຮົາມີຫັ້ນນະ ເຮົາກໍເລີຍເຜົາ ແຕ່ມັນໄງ ມັນຮ້ອນ ອາໄຫຼ່ທຳໄມທຸກຄົນເນາະ. ປອກໜໍ່ໄມ້ແລ້ວກໍພາກັນມາ ມາກໍມາຕົ້ມເຝີກິນທຸກຄົນ ເຝີທຳມະຊາດເດີອັນນີ້ທຸກຄົນເດີ. ມີອັນໝຽງຢູ່ຕູ້ເຢັນກໍເຫາະມາໃສ່ ເພາະວ່າຫິວເຂົ້າແຮງວ່າຊັ້ນເດເນາະ ຫິວເຂົ້າແຮງ ບໍ່ໄດ້ແກງໜໍ່ໄມ້ຊ້ຳ ທຳອິດວ່າຊິແກງໜໍ່ໄມ້ເດ້ ໜໍ່ໄມ້ຕັ້ງສາມໜໍ່ທຸກຄົນ ກໍໄດ້ມາກິນເຝີນີ້ກ່ອນ ກໍແຊບເລີຍທຸກຄົນ ເປັນນຳຫິວເຂົ້າບໍ່ຈັກເນາະ. ເຂົ້າເຊົ້າບໍ່ໄດ້ກິນທຸກຄົນ ໄປກ່ອນງ່າຍເນາະ ຕື່ນຂຶ້ນມາໂພກໆກັນແດດໃສ່ ແລ້ວກໍອອກໄປເລີຍຫັ້ນນະ. ເອົາເປັນວ່າຄລິບນີ້ຈົບສ່ຳນີ້ແລ້ວ ຄລິບໜ້າມາເລົ່າຕໍ່ເດີທຸກຄົນເດີ.